Google Google ມາອີກແລ້ວ ເນາະ ກ່ຽວກັບ Android ເນາະ ເນື່ອງຈາກວ່າປັດຈຸບັນນີ້ມັນເກີດມີ ເວົ້າງ່າຍໆ ປີນີ້ນະ ມັນເປັນລັກສະນະແບບວ່າ ເອີ້ນວ່າເປັນປີທີ່ມີການລອກຮຽນແບບກັນ. ໂອ້ ຢ່າງຫຼາຍ ວ່າຊັ້ນຊະ. ຄ້າຍໆແບບມີເຫັນຜູ້ໜຶ່ງດັງແລ້ວ ຢາກເຮັດນຳ ຢາກເຮັດນຳ ຢາກໃຫ້ດັງຄືກັນ. ຄືກໍລະນີທີ່ວ່າເປັນປະເດັນຂ່າວໃຫຍ່ທີ່ສຸດກໍຊິແມ່ນເລື່ອງ Apple ຟ້ອງ Samsung ເລື່ອງການອອກແບບມືຖືເນາະ ທີ່ວ່າໄປຄືກັບ iPhone ໂພດ. ແມ່ນ ມີການຟ້ອງກັນຢ່າງໃຫຍ່. ເຮັດມືຖືຄືກັນ ກໍຟ້ອງກັນອີກ ຟ້ອງກັນອີກເນາະ. ແລ້ວກໍນອກນັ້ນກໍຍັງບໍ່ພໍ ຍັງມີການຟ້ອງກັນຈາກຫຼາຍໆບໍລິສັດ ໂດຍສະເພາະຄື Apple ນີ້ແຫຼະ ໄປຟ້ອງບໍລິສັດນັ້ນບໍລິສັດນີ້ ເພາະວ່າເພິ່ນມີລິຂະສິດຫຼາຍ. ແມ່ນ ລິຂະສິດທີ່ວ່າເລື່ອງຊັບສິນທາງປັນຍາໃນການອອກແບບໂທລະສັບຫຼາຍໂຕ ຫຼືວ່າເພິ່ນເປັນເຈົ້າ ເຈົ້າ ແບບວ່າເຈົ້າໃຫຍ່ໆ ເຈົ້າໃຫຍ່ ເນາະ ແລະອີກເຈົ້າໃຫຍ່ໆເຈົ້າໜຶ່ງກໍແມ່ນ Microsoft ກັບ Nokia. ແມ່ນລະ ອັນນັ້ນກໍຈັບມືກັນ ແລ້ວກໍມີລິຂະສິດຫຼາຍອີກເຈົ້າໜຶ່ງຄືກັນ. ສະນັ້ນເຈົ້າບໍລິສັດໃໝ່ໆທີ່ຫາກໍເກີດ ເຊັ່ນວ່າພວກ Samsung LG HTC ຈັ່ງຊີ້ກໍເສຍປຽບ. ເນື່ອງຈາກວ່າບໍລິສັດທີ່ໃຫຍ່ໆຫັ້ນ ເຂົາຈະອອກແບບໄວ້ກ່ອນ ໄວ້ກ່ອນແລ້ວ ຈົດລິຂະສິດໄວ້ກ່ອນແລ້ວ. ແມ່ນ ຜູ້ບໍລິສັດນ້ອຍໆນີ້ບໍ່ທັນເລີຍວ່າຊັ້ນ. ບໍ່ທັນ ລຳບາກເນາະ. ແລະອີກໜຶ່ງບໍລິສັດໃຫຍ່ເນາະ ເຄີຍໃຫຍ່ຊະ ອັນນີ້ເຄີຍໃຫຍ່ເນາະ ຄື Motorola. ຕົວນີ້ ອັນນີ້ກໍເຄີຍ ໃນອະດີດເຄີຍມີລິຂະສິດຫຼາຍຄືກັນ. ແມ່ນ ແຕ່ວ່າປັດຈຸບັນບໍລິສັດນ້ອຍຫຼາຍ ເພາະວ່າຍອດຂາຍຕົກຕ່ຳ. ກໍກຳລັງປະກາດວ່າຈະຟ້ອງເກັບຄ່າລິຂະສິດຈາກໂທລະສັບທີ່ໃຊ້ Android. ອ້າວ ເພິ່ນກໍຢາກມີສ່ວນຮ່ວມນຳເຂົາອີກ. ໂອ້ ທີ່ຄວາມຈິງ Motorola ກໍຜະລິດໂທລະສັບ Android ຄືກັນ ແຕ່ວ່າ ເຈົ້າ ຢາກເກັບຈາກບໍລິສັດອື່ນ ວ່າຊັ້ນ. ໂອ້ ຄ້າຍໆວ່າຂ້ອຍຜະລິດກ່ອນແລ້ວ ຢ້ານຂາຍບໍ່ສູ້ໝູ່ ເຈົ້ານຳແນວຂ້ອຍ ເຈົ້າ ອີ່ຫຍັງປະມານນີ້ ລອກຮຽນແບບຂ້ອຍ. ແລະລ່າສຸດເນາະ ຫຼັງຈາກມີກໍລະນີແບບນັ້ນອອກໄປ ທາງ Google ກໍເຂົ້າຊື້ເລີຍ. ຖືວ່າ Google ນີ້ໄດ້ຍິນຂ່າວໄປຊິມາ ບໍ່ປອດໄພລະ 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 ຊື້ເອົາ Motorola ຊື້ Motorola ເລີຍ. ເນາະ ກໍຄືປະກາດເຂົ້າຊື້ Motorola ໃນສ່ວນຂອງໂທລະສັບມືຖືຢ່າງເປັນທາງການແລ້ວເນາະ ໃນມູນຄ່າ 12.5 ພັນລ້ານໂດລາສະຫະລັດ. ກໍຄື 12.5 ຕື້ ໂດລາສະຫະລັດເນາະ ຕື້ເນາະ ຕື້ໂດລາເນາະ ຕື້ເນາະ ໄລ່ເປັນເງິນກີບນີ້ບໍ່ຢາກໄລ່ເນາະ ມັນຫຼາຍໂພດ. ກໍຄືຊື້ໃຫ້ແລ້ວເນາະ ເຊິ່ງວ່າການຊື້ຄັ້ງນີ້ກໍຈະເຮັດໃຫ້ Android ນີ້ ຫຼືວ່າ Google ເອງມີເລື່ອງລິຂະສິດກ່ຽວກັບທາງດ້ານໂທລະສັບມືຖືນີ້ຫຼາກຫຼາຍຂຶ້ນ. ແມ່ນ ເພາະວ່າ Motorola ນີ້ກໍເປັນໜຶ່ງໃນບໍລິສັດທີ່ມີສິດທິບັດ ຫຼືວ່າລິຂະສິດດ້ານໂທລະສັບນີ້ຫຼາຍຢູ່ແລ້ວ. ເວົ້າວ່າຕໍ່ໄປຈະເປັນ Google ໄປຟ້ອງຄົນອື່ນອີກບັດນີ້ Google ອອກມາເອງເລີຍບັດນີ້. ອາດຈະເຫັນເປັນໂທລະສັບ Google Motorola ຕໍ່ໄປ ອາດຈະເປັນແບບນີ້. ເຊິ່ງວ່າປັດຈຸບັນນີ້ກໍເຮັດໃຫ້ ເຂົາເອີ້ນວ່າກະແສ ຫຼືວ່າທິດທາງຂອງການພັດທະນາໂທລະສັບ ຫຼືວ່າວົງການແທັບເລັດມືຖື ຫຍັງພວກນີ້ ເພາະວ່າກຳລັງມາແຮງນີ້ນະ ຈະມີສາມເຈົ້າຫຼັກໆທີ່ແຂ່ງກັນເດັ່ນໆເລີຍ ກໍຈະມີທາງ Apple ແລ້ວກໍຈະມີ Microsoft ກັບ Nokia ແລ້ວກໍຈະມີ Google ກັບ Motorola ທີ່ຫາກໍຊື້ກັນໄປ. ແມ່ນ ເນາະ. ໂອ້ ເອົາລະ ກໍຖືວ່າເບິ່ງ ປັດຈຸບັນນີ້ບໍລິສັດນ້ອຍຄິດຈະຟ້ອງບໍລິສັດໃຫຍ່ນີ້ ຖືກຊື້ໂລດເນາະ. ເຈົ້າບໍ່ມີສິດຟ້ອງເນາະ. ແມ່ນລະ ຊື້ໄປເລີຍ ຊື້ໄປເລີຍ ປະມານນີ້. ນັ້ນຄືເລື່ອງກ່ຽວກັບ Android ເນາະ ເລື່ອງຂ່າວຄວາມຄືບໜ້າເນາະ. ບັດນີ້ມາຕໍ່ອີກ ຂ່າວເລື່ອງການສ້າງເວັບ ຕໍ່ໄປການອອກແບບເວັບຈະງ່າຍກວ່າເກົ່າອີກເນາະ ງ່າຍກວ່າເກົ່າອີກ. ຄືລ່າສຸດນີ້ທາງບໍລິສັດຜູ້ຜະລິດໂປຣແກຣມອອກແບບຊື່ດັງ ຄື Adobe ຮູ້ກັນດີເນາະ ຮູ້ກັນດີ Adobe ບໍ່ວ່າຈະເປັນ Photoshop InDesign Illustrator ຫຼາຍ ຫຼາຍແນວເນາະ. ເພິ່ນຈະອອກໂປຣແກຣມໃໝ່ສຳລັບການສ້າງເວັບ ແມ່ນ ເນາະ ຊື່ວ່າ Muse. Muse ອ່ານວ່າຈັ່ງໃດ? Muse ຢ່າສູ່ຟ້າວຈິງຈັງກັບຊື່ນີ້ເທື່ອ ເພາະວ່າມັນເປັນພຽງແຕ່ໂຄດເນມ ແມ່ນ ໃນການພັດທະນາ ບໍ່ວ່າຈະເປັນ Muse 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 ອ່ານຫຍັງໄປກ່ອນເນາະ. ແຕ່ວ່າໃນອະນາຄົດບັດຂາຍແທ້ເພິ່ນອາດຈະປ່ຽນຊື່ ແມ່ນ ເນາະ. ໃນລະຫັດໂປຣແກຣມຕົວນີ້ນີ້ ເພິ່ນເປັນ ທາງ Adobe ບອກວ່າເປັນເຄື່ອງມືການອອກແບບເວັບໄຊຄວາມສາມາດສູງ ໃນການທີ່ວ່າສາມາດສ້າງເວັບໄຊດ້ວຍການດຶງເອົາເຄື່ອງມືມາ ແມ່ນ ວາງໃສ່ ຈະຄ້າຍແບບ ລາກ ຂະຫຍາຍ ຕັດ ຕໍ່ ເພີ່ມ ແມ່ນ ໂດຍບໍ່ຕ້ອງຂຽນໂຄດຈັກໂຕ. ຄ້າຍໆແບບວ່າ ສະໄຕລ໌ແບບຕັດຕໍ່ພາບ ໃນໜ້າເວັບເນາະ ມັກແບບໃຫ້ມີແຖບຊອກຫາ ກໍດຶງ ດຶງມາເລີຍ ມາວາງເລີຍ. ມັກໃຫ້ມີແບບເປັນແຟລຊກໍດຶງ ດຶງປັບມາໃສ່ໂລດ. ຢາກໄດ້ລິງຫຍັງດຶງໃສ່ໂລດ. ສາມາດດຶງມາໃສ່ເນາະ. ຢາກໄດ້ YouTube ວິດີໂອຈາກ YouTube ມາໃສ່ ຢາກໄດ້ແຜນທີ່ຈາກ Google Map ດຶງມາໃສ່ໄດ້ເລີຍ. ໂອ້ ຊັ້ນຂ້ອຍຊິສ້າງເວັບໄຊວັນເກີດຂ້ອຍເອງນີ້ງ່າຍລະ ເນາະ ມັນງ່າຍ ຈັກຊິເອົາແມັບທາງໄປບ້ານບໍ່ ຫຍັງຊິດຶງມາໂລດ ຢ້ານໝູ່ໄປບໍ່ຖືກ ຫຍັງປະມານນີ້ ງ່າຍເນາະ. ເປັນໂປຣແກຣມທີ່ແບບວ່າເນັ້ນທີ່ວ່າສາມາດສ້າງເວັບໂດຍບໍ່ຕ້ອງຂຽນໂຄດຈັກໂຕນະ. ອັນນີ້ເຊິ່ງວ່າໂປຣແກຣມໂຕ Muse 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 ນີ້ຖືກສ້າງຂຶ້ນໂດຍໃຊ້ແພລດຟອມ Adobe Air Adobe Air ເນາະ ເຊິ່ງວ່າຈະເປັນໂຕລະບົບຂອງ Adobe ຢູ່ແລ້ວ ເຂົ້າມາ ເຊິ່ງວ່າປັດຈຸບັນນີ້ຍັງເປັນເວີຊັນເບຕ້າຢູ່ ກໍຄືໃຫ້ ເປີດໃຫ້ທົດລອງໃຊ້ຟຣີ ເນາະ. ສ່ວນວ່າໂຕທີ່ຈະຂາຍແທ້ເນາະ ຈະແມ່ນຕົ້ນປີ 2012. ຈະບໍ່ແມ່ນຂາຍ ຈະເປັນ ຄືແບບວ່າເພິ່ນຈະແບບຂາຍເປັນລາຍເດືອນ ເປັນໃຫ້ບໍລິການ ໃຫ້ບໍລິການເຊົ່າ ໝາຍຄວາມວ່າຜູ້ທີ່ຈະໃຊ້ໂປຣແກຣມຕົວນີ້ຕ້ອງເສຍເງິນເດືອນໜຶ່ງປະມານ 150,000 ກີບ. ໂອ້ ເຊິ່ງເພາະວ່າເປັນຫຍັງຈຶ່ງຕ້ອງເສຍແບບນີ້? ເນື່ອງຈາກວ່າການສ້າງເວັບອັນນີ້ ເວລາເຮົາຈັດໆໆປຶບ ທາງບໍລິສັດເພິ່ນຈະເປັນຄົນໄປເຈເນີເຣດເປັນໂຄດອອກມາໃຫ້ເອງ ເພື່ອເອົາຂຶ້ນ ອັບຂຶ້ນໃນເຊີເວີ ເຈົ້າ ເພື່ອອອນລາຍຫຍັງປະມານນີ້ ເພິ່ນຈະມີບໍລິການທາງດ້ານນີ້ນຳ ແລະ ໃນຕໍ່ໜ້າທາງ Adobe ບອກວ່າຈະເຮັດໃຫ້ໂຕໂປຣແກຣມໂຕນີ້ຮອງຮັບລະບົບ CMS ນຳອີກ. ໝາຍຄວາມວ່າແຕ່ກີ້ເຮົາສ້າງ CMS ນີ້ ຄັນເຮົາຢາກແປງໜ້າຕາ ເຮົາຕ້ອງໄປແປງຢູ່ໃນ Photoshop ເອົາຮູບໄປແປງ ແຕ່ວ່າຕໍ່ໄປນີ້ອາດຈະດຶງ CMS ເຂົ້າມາໃນໂປຣແກຣມໂຕນີ້ ແປງໃນໂປຣແກຣມນີ້ເລີຍ ງ່າຍຂຶ້ນໄປອີກ ເອົາເຂົ້າໄປເນາະ. ບັດນີ້ສົມມຸດໄປແບບຄົນແບບນ້ອຍໆ ແບບກໍສາມາດສ້າງເວັບໄຊໄດ້ແລ້ວ ສ້າງເວັບໄຊໄດ້ ມີຄວາມຮູ້ພື້ນຖານໜ້ອຍໜຶ່ງ ກໍສ້າງໄດ້ລະຕໍ່ໄປ. ນີ້ກໍຖືວ່າເປັນອີກໂປຣແກຣມໜຶ່ງທີ່ວ່າເພິ່ນອອກມາທາງດ້ານເວັບ. ເຈົ້າ ເນາະ. ບັດນີ້ມາຕໍ່ເລື່ອງອີ່ຫຍັງກໍ ເກມເນາະ ປິດຊະ ເນາະ. ຮູ້ສຶກວ່າໂຄສົກໂກ້ຂອງເຮົາຂາດທີ່ແລ້ວນີ້ກໍແມ່ນຍ້ອນເກມນີ້ບໍ່ເນາະ? ຄືຊິບໍ່ແມ່ນເນາະ. ກະຮູ້ສຶກວ່າຜູ້ຕິດຕາມລາຍການຂອງພວກເຮົາເນາະ ກະສັງເກດໄດ້ຈາກ SMS ທີ່ສົ່ງເຂົ້າມາ ເພິ່ນຈະຖາມຫາເກມນີ້ຫຼາຍ. ແມ່ນລະ ກະມີຫຼາຍໆທ່ານທີ່ວ່າມັກເກມນີ້ຢູ່ເນາະ. ເກມຊື່ຫຍັງ? ເກມມາຣິໂອ. ຄືຊິແມ່ນມາຣິໂອເນາະ. ແຕ່ເມື່ອກ່ອນເນາະ ເກມນີ້ຈະເປັນມັອດໜຶ່ງໃນເກມ Warcraft 3 ຫຼືອີກແມັບໜຶ່ງ ເປັນມັອດ ເປັນແມັບພ້ອມ ມີຊື່ວ່າ Dota. Dota Dota ຄົງຈະຮູ້ຈັກກັນເນາະ. ແມ່ນ ໃນແບບ ແຕ່ວ່າ ແຕ່ວ່າ ຂ່າວທີ່ພວກເຮົາຈະເວົ້ານີ້ບໍ່ແມ່ນ Dota. ບໍ່ແມ່ນ ຕ້ອງແມ່ນອັນໃໝ່ກວ່າຫັ້ນ. ໃໝ່ແມ່ນຫຍັງ? Dota 2 ເພິ່ນໄດ້ທຳການອອກເທຣເລີ ອອກໂຕ ຕົວຢ່າງ ຕົວຢ່າງໃຫ້ເບິ່ງແລ້ວ ວິດີໂອຕົວຢ່າງ ແລ້ວກໍມີການ Dota ພາກ 2. ແມ່ນ ບັດນີ້ມາເປັນໂຕເຕັມເລີຍ ບໍ່ແມ່ນມັອດແລ້ວ ບໍ່ແມ່ນມັອດເນາະ ເປັນສະເພາະຂອງ Dota ເອງເລີຍບັດນີ້ ຂອງ Dota ເອງເລີຍ. ໂດຍຜູ້ພັດທະນາແມ່ນມາຈາກບໍລິສັດ Valve ເນາະ ຜູ້ທີ່ຜະລິດ Half-Life Half-Life ຊື້ໄປແລ້ວ ຊື້ລິຂະສິດໄປ ເປັນຜະລິດມາເປັນເກມ Dota ຂອງຕົວເອງເລີຍ. ຈະເປັນຍັງໄງໃນພາກນີ້ ມີຫຍັງໃໝ່ໆ? ກໍສາມາດເບິ່ງຕາມວິດີໂອປະກອບເນາະ. ກໍມີຕົວລະຄອນຫຼັກໆກໍຄືຍັງຄືເກົ່າ ເຈົ້າ ມີທັງຮີໂຣຕ່າງໆ ບໍ່ວ່າຈະເປັນ Axe ເປັນ Windrunner ຫຍັງຕ່າງໆ ມາຄົບທຸກຄົນເລີຍ. ແຕ່ວ່າຈະມີແຕກຕ່າງຄືພວກກຣາຟິກ CG ງາມຂຶ້ນ ຈະງາມຂຶ້ນ ເປັນເກມຍຸກໃໝ່. ຕ້ອງໄດ້ງາມຂຶ້ນໄປນຳເນາະ. ແມ່ນແລ້ວ ຖ້າບໍ່ງາມຄົນກໍຊິບໍ່ຫຼິ້ນເນາະ. ແລະຕອນນີ້ກໍມີການແຂ່ງກັນທັວນາເມັນເນາະ ຂອງທາງບໍລິສັດ ເພື່ອທົດສອບເກມ ທົດສອບເກມ. ເຈົ້າ ເນາະ ນີ້ກໍເປັນຕົວຢ່າງມາໃຫ້ສຳລັບ ຂະໜາດພາກ 1 ນີ້ກໍຍັງວ່າຜູ້ຄົນຕິດນີ້ເອົາແທ້ເອົາວ່າເລີຍໄດ໋ເນາະ. ບໍ່ແມ່ນ 10 ກວ່າປີແລ້ວຫວາ? ດົນ ດົນຫຼາຍເຕີບເນາະ ກໍຢາກວ່າຮອດເກືອບໆ 10 ປີເນາະ ທີ່ວ່າກໍຍັງຫຼິ້ນກັນມາຢູ່ພາກ 1 ຫັ້ນ. ແຕ່ພາກ 2 ອອກມານີ້ກໍຢາກແນະນຳເນາະວ່າບໍ່ຢາກໃຫ້ຫຼິ້ນຈົນຕິດຫຼາຍນະ. ເນື່ອງຈາກວ່າຕົວພາກ 1 ນີ້ກໍມີນັກສັງເກດພວກນັກຮຽນນ້ອຍໆນະ ເນາະ ນັກສຶກສາພວກເຮົາ ໄປຫຼິ້ນຕິດ ບໍ່ໄປໂຮງຮຽນນີ້ ໄປໂຮງຮຽນກໍຍ້ອນ ບໍ່ດີ ອັນຕະລາຍ ຍ້ອນ ກໍຍ້ອນ ຍ້ອນຕົວເກມ Dota ນີ້ແຫຼະ ເກມ Dota ນີ້ແຫຼະ. ນັ້ນແລ້ວພວກເຮົາເອົາມານີ້ອັບເດດ ບໍ່ໄດ້ມີຄວາມໝາຍວ່າຢາກທີ່ຈະເຊີນຊວນໃຫ້ໄປຫຼິ້ນກັນຫຼາຍໆ. ແມ່ນ ຫຼິ້ນໃຫ້ພໍເໝາະ ຫຼິ້ນໃຫ້ພໍເໝາະດີກວ່າ. ຄືເຮົາໄດ້ບອກວິທີການຫຼິ້ນຄອມຕັ້ງແຕ່ອາທິດແລ້ວນີ້ແຫຼະເນາະ ວ່າ 30 ນາທີແລ້ວຄວນພັກ 30 ນາທີແລ້ວຄວນພັກເນາະ. ຫຼິ້ນເກມກໍຄືກັນ ແມ່ນ 30 ນາທີແລ້ວກໍຄວນພັກ. ເຈົ້າ ບໍ່ແມ່ນຊິນັ່ງຫຼິ້ນຕັ້ງແຕ່ເຊົ້າຮອດເດິກຈົນແຈ້ງອີກມື້ໜຶ່ງກໍບໍ່ໄດ້ເນາະ ສາຍຕາເພເນາະ ອັນຕະລາຍ. ແມ່ນລະ ອັນນີ້ກໍຄືວ່າເປັນພາກໃໝ່ເອົາມາອັບເດດກັນສຳລັບແຟນເກມ .A Dota ເນາະ Dota ບາງຄົນກໍອ່ານ .A ບາງຄົນກໍອ່ານ Dota. ເຈົ້າ ເອົາແຕ່ຊິອ່ານເນາະ. ໃຫ້ຕີເລັກອັດທ້າຍຊະບັດນີ້. ສຳລັບຂ່າວຮູບເງົາພວກເຮົາໃນມື້ນີ້ ມາເປັນຂ່າວຮູບເງົາກາຕູນສະບາຍໆກັນແດ່ ແອນິເມຊັນກັນ ກັບຫຼາຍໆທ່ານຄືຈະເຄີຍໄດ້ຍິນເລື່ອງນີ້ເນາະ ກັບ The Smurf Smurf ເນາະ The Smurf ຮູ້ສຶກວ່າເລື່ອງນີ້ແຕ່ກ່ອນຈະເປັນກາຕູນ ແມ່ນໆເນາະ ແຕ້ມຕົວສີຟ້າໆ ເນາະ ເປັນຕົວລະຄອນຂອງຕົວກາຕູນ The Smurf ນີ້ແຫຼະເນາະ. ເຊິ່ງເພິ່ນບອກວ່າຜູ້ແຕ້ມນີ້ແຕ້ມໂດຍທ້າວ Pierre Collifort ໂອ້ ເປັນນັກແຕ້ມກາຕູນຊາວແບນຊິກກັນເນາະ. ເຊິ່ງຄັ້ງນີ້ເພິ່ນມາສ້າງເປັນແອນິເມຊັນກັນແລ້ວເນາະ ກັບເລື່ອງລາວຂອງໂຕສະເມີບຫົກໂຕ. ຂໍເອີ້ນໂຕກາຕູນວ່າໂຕສະເມີບຊະ ເປັນຊື່ເພິ່ນເນາະ. ເຊິ່ງໜີການຕາມໄລ່ເນາະ ຫຼືວ່າເອີ້ນວ່າໄລ່ລ່າຂອງພໍ່ມົດທີ່ມີຊື່ວ່າທ້າວກາລາເມວ. ໂອ້ໂຫ ປະມານນີ້ເນາະ ຢູ່ໃນໂລກຂອງເພິ່ນພຸ້ນ ໃນໂລກຂອງກາຕູນພຸ້ນ ແຕ່ວ່າບັງເອີນຫຼຸດອອກມາຢູ່ທີ່ໂລກຂອງມະນຸດ. ອ້າວ ຢູ່ໃຈກາງເມືອງນິວຢອກເລີຍ. ໂອ້ໂຫ ແລ້ວກໍເປັນເລື່ອງລາວທີ່ເພິ່ນຫາທາງກັບໄປສູ່ມິຕິຂອງເພິ່ນນັ້ນແຫຼະ. ກໍເບິ່ງສະບາຍໆ ຂອງ ຕາມເລື່ອງລາວເນາະ ຕາມເລື່ອງພວກເນື້ອເລື່ອງພວກນີ້ກໍຄືເວລາອອກມາຈາກອີກໂລກໜຶ່ງ ແມ່ນ ແລ້ວມາຢູ່ອີກໂລກໜຶ່ງ ກໍຄືໂລກມະນຸດເຮົາ. ເຈົ້າ ທຸກຢ່າງກໍຈະປ່ຽນໄປນຳ. ແມ່ນເນາະ ກໍຄືແບບຄົນບໍ່ເຄີຍຮູ້ຈັກກໍແບບ ເອົ້າ ງົງ ມັນໂຕອີ່ສັງນ້ອຍໆ. ເຈົ້າ ປະມານນີ້ ກໍຈະເປັນໜັງໃນແບບເຂົາເອີ້ນວ່າເປັນ live action ແມ່ນ ແບບຄ້າຍໆວ່າເປັນໂຕກາຕູນ ແອນິເມຊັນ 3D ມາສະແດງກັບຄົນເນາະ. ຈະບໍ່ແມ່ນວ່າກາຕູນໝົດເລື່ອງ ແມ່ນ ຈະເປັນມີຄົນສະແດງນຳ ຫຼືມີໂຕກາຕູນນຳ. ເຈົ້າ. ອີ່ຫຍັງປະມານນີ້. ກໍຕິດຕາມເບິ່ງກັນໄດ້ ສຳລັບອາເມລິກາສາຍໄປແລ້ວ ລາຍໄດ້ນີ້ເພິ່ນບອກວ່າຂຶ້ນອັນດັບໜຶ່ງຂອງ Box Office ກັນເລີຍ. ໂອ້ ອາທິດທຳອິດ. ແມ່ນ. ຮູ້ວ່າຂຶ້ນອັນດັບໜຶ່ງ ທຽບກັບອັນນັ້ນເລີຍ ທຽບກັບ Cowboy ແລະ Alien. ໂອ້ ແຕ່ວ່າສຳລັບອາຊີຂອງພວກເຮົາຈະເຂົ້າສາຍໃນວັນທີ 13 ເດືອນຕຸລາ 2011 ກັນ. ໂອ້ ທາງອາເມລິກາສາຍກ່ອນ. ແມ່ນແລ້ວເນາະ. ອັນນີ້ກໍຖືວ່າເປັນກາຕູນນຳອອກມາຝາກກັນອີກເລື່ອງໜຶ່ງ ເປັນແອນິເມຊັນ. ເຈົ້າ. ຕອນນີ້ກໍຖືວ່າຂ່າວອັບເດດໃນໂລກໄອທີ ຕອນນີ້ກໍຈົບລົງເນາະ ຈັກໜ້ອຍຈຶ່ງມາສືບຕໍ່ໄລຍະຕໍ່ໄປ ຕອນນີ້ກໍພັກຜ່ອນກ່ອນ. ກໍກັບເຂົ້າມາໄລຍະທີສອງຂອງລາຍການໃນອາທິດນີ້. ຕອນນີ້ຫາຍໄປແລ້ວເນາະ ຕີເລັກ. ແມ່ນເນາະ. ອອກໄປວຽກດ່ວນ ກໍຕ້ອງເລີຍເພິ່ນມາຢູ່ນຳແຕ່ຊ່ວງຂ່າວທຳອິດ. ແມ່ນ. ເຖິງວ່າລາຍການເຮົາຈະບໍ່ສົດ ແຕ່ວ່າເພິ່ນກໍມີວຽກຢູ່ເນາະ ກໍນັດເວລາກັນຍາກ ສ່ວນຊິມາພົບກັນສາມຄົນ ກໍບໍ່ເປັນຫຍັງເນາະ ຍັງສອງຄົນ ແຕ່ວ່າພວກເຮົາກໍຈະມີໂປຣແກຣມມາແນະນຳກັນ. ຊຶ່ງໃນຊ່ວງນີ້ຈະເປັນຊ່ວງໄລຍະແນະນຳໂປຣແກຣມເນາະ. ແມ່ນລະ ຊຶ່ງວ່າໂຕໂປຣແກຣມທີ່ເຮົາຈະແນະນຳນີ້ ເອົາໃຈຂາແຊັດອີກແລ້ວ. ແມ່ນເນາະ. ໂດຍສະເພາະໃຜທີ່ມັກຫຼິ້ນ Facebook. ແຕ່ວ່າກ່ອນຈະໄປເວົ້າເລື່ອງໂປຣແກຣມຫັ້ນ ພວກເຮົາຂໍທວນຄຳຖາມກ່ອນ. ຂໍທວນຄຳຖາມເນາະ. ແລ້ວຄຳຖາມກໍຄື USB ແມ່ນຫຍັງ? USB ແມ່ນຫຍັງ? ກໍໃຫ້ມີ ບອກຄຳຕອບເນາະ. ຄຳຕອບມີສາມຂໍ້ເລືອກເຊັ່ນເຄີຍ. E1 ອັນແນວເຊບຂໍ້ມູນ ແນວມ້ຽນຂໍ້ມູນ. E2 ແມ່ນພອດເຊື່ອມຕໍ່ຊະນິດໜຶ່ງ ເຊື່ອມຕໍ່ຂໍ້ມູນ ແລະກະ E3 ບ່ອນສາກໄຟ. ຫຼາຍຄົນອາດຈະ ໂອ້ ຄຳຖາມນີ້ ຕົວຄຳຕອບນີ້ແບບໃກ້ຄຽງ ໃກ້ຄຽງກັນເນາະ. ຖ້າໃຜໄດ້ຟັງອາທິດຜ່ານໆມາ ຈະຮູ້ວ່າ USB ແມ່ນຫຍັງເນາະ. ນີ້ກໍຖືວ່າເຮົາມາຖາມກັນ ກໍສົ່ງກັນເຂົ້າມາໄດ້ E1 E2 ຫຼືວ່າ E3 ນອກນັ້ນເນາະ ທາງ Facebook ແລະ Twitter ເນາະ ເອົາໄວ້ປະກອບຄຳເຫັນ. ແມ່ນແລ້ວ. ເພື່ອວ່າຢາກມີຄຳຖາມຫຍັງ ຢາກຝາກພວກເຮົາ ບາງເທື່ອພິມ SMS ມາ ມັນພິມໄດ້ສັ້ນ ພິມຍາກ. ມັນສັ້ນ ແລ້ວກໍການຕອບອາດຈະ ບາງເທື່ອພວກເຮົາຕອບຜ່ານ SMS ໄປ ມັນກໍຂຶ້ນແປັບດຽວ ເບິ່ງບໍ່ທັນເນາະ. ຖາມຢູ່ Facebook ຫຼືວ່າ Twitter ໄດ້ເນາະ ສາມາດຈະເຫັນຕະຫຼອດ ເຫັນຕະຫຼອດ. ອັນນັ້ນກໍຖືວ່າຖາມກັນໄດ້ ແລະນອກນັ້ນ ຢ່າລືມເນາະ ລາງວັນໃຫຍ່ທ້າຍເດືອນນີ້ຈະເປັນເມົາຈາກ ເມົາຂອງຍີ່ຫໍ້ Razer. ກໍຖືວ່າມີຄວາມລະອຽດສູງເຖິງ 3500 DPI ເໝາະສົມແກ່ໃຜທີ່ໃຊ້ງານ ອອກແບບ ວຽກກຣາຟິກ ວຽກກຣາຟິກເນາະ. ເພາະວ່າມັນສາມາດ ໃຊ້ທົ່ວໄປກໍໄດ້. ແມ່ນ ເພາະມັນສາມາດປັບເຖິງສາມລະດັບ. ກໍຖືວ່າສົ່ງກັນເຂົ້າມາເນາະ ຖ້າຢາກໄດ້. ຕອນນີ້ກໍມາເລື່ອງໂປຣແກຣມຂອງເຮົາ. ມັນແມ່ນໂປຣແກຣມຫຍັງ? ໂດຍໂປຣແກຣມນີ້ກໍມີຊື່ວ່າ F Talk. F Talk. F ນີ້ແນ່ນອນ ຫຍໍ້ມາຈາກ Facebook ແນ່ນອນ ເພາະວ່າເປັນໂປຣແກຣມແຊັດສຳລັບຜູ້ທີ່ມັກໃຊ້ Facebook. ໂອ້ ຄ້າຍແບບວ່າ ຂ້ອຍບໍ່ຢາກເປີດເວັບບຣາວເຊີ ບໍ່ຢາກເປີດໜ້າເວັບໄວ້. ແມ່ນ ແຕ່ວ່າຂ້ອຍຢາກແຊັດ ໃຊ້ແຕ່ໂປຣແກຣມຕົວນີ້. ເປັນຄື MSN ເປັນຄື Windows Live Messenger. ແມ່ນແລ້ວ ໜ້າຕາຄ້າຍໆກັນ ພຽງແຕ່ວ່າໃຊ້ສະເພາະສຳລັບແຊັດຫາກັນຢ່າງດຽວ. ອັນນີ້ໂປຣແກຣມຕົວນີ້ໂຫຼດຟຣີບໍ່ນີ້ໂກ້? ໂຫຼດຟຣີເນາະ. ຟຣີແນ່ນອນ. ແມ່ນແລ້ວ. ມາແນະນຳນີ້. ແລ້ວກໍນ້ຳໜັກປະມານພຽງແຕ່ 8 ເມກ ເບົາໆເນາະ. ເບົາໆ ໜັກ. ກໍມາເລີ່ມກັນເລີຍເນາະ. ໃຫ້ໂກ້ສາທິດເລີຍ. ເລີ່ມຕົ້ນກໍເຂົ້າໄດ້ທີ່ໜ້າເວັບເພຈເນາະ ກໍຄື ftalk.com. ftalk.com ເຂົ້າໄປເລີຍເນາະ ພິມ ftalk.com. ແມ່ນແລ້ວ. ຫຼືວ່າຈະສາມາດເຫັນທາງລິ້ງທີ່ຂຶ້ນເທິງໜ້າຈໍເນາະ. ກໍພຽງແຕ່ກົດບ່ອນດາວໂຫຼດເນາະ. ເຈົ້າ. ມັນຈະຂຽນວ່າຟຣີໃຫຍ່ໆ ແລ້ວເຮົາກໍເຊບໄຟລ໌ເນາະ ປັບ ຈະເຫັນໄດ້ວ່າຂະໜາດປະມານ ໂຫຼດໃຫ້ 8 ເມກເນາະ 7.5. ກໍຂຶ້ນກັບຄວາມໄວເນັດເນາະຕອນນີ້. ແມ່ນແລ້ວ. ເຊິ່ງໃນກໍລະນີເຮົາໄດ້ໂຫຼດ ໂຫຼດໄປແລ້ວເຊັ່ນເຄີຍ ເຊັ່ນເຄີຍເນາະ ເພື່ອບໍ່ເປັນການເສຍເວລາ. ແມ່ນແລ້ວ. ປັບ ເຂົ້າມານີ້ ຈະເປັນໜ້າຕາແບບນີ້ເນາະ. ອາດຈະໄດ້ໄຟລ໌ .exe ມາ. ກະການຕິດຕັ້ງກໍຄືຊິບໍ່ມີຫຍັງຫຼາຍ. ບໍ່ມີຫຍັງຫຼາຍ ກໍແຄ່ກົດການຕິດຕັ້ງ ຄືພວກໂປຣແກຣມຕ່າງໆ. ເພາະໂປຣແກຣມນ້ອຍໆ ຊີ້ໜ້າຈະບໍ່ມີຂັ້ນຕອນຫຍັງຫຍຸ້ງຍາກ. ແມ່ນ ເນາະ ກໍມີແຕ່ເນັກໆໄປຕາມຂັ້ນຕອນ ເນັກໂອເຄ ເນັກໂອເຄ ຈັ່ງຊີ້ແຫຼະເນາະ. ແມ່ນແລ້ວ. ກະຖືວ່າໃຊ້ເວລາໜ້ອຍໜຶ່ງ ເພື່ອມັນຈະຕິດຕັ້ງໄຟລ໌ລົງໄປໃນລະບົບ ເຣຈິສເຕີຕ່າງໆ ກໍຖືວ່າຮຽບຮ້ອຍ. ແລ້ວເຮົາກໍເລືອກວ່າຕ້ອງການຈະໃຫ້ມັນຂຶ້ນເທິງໜ້າຈໍຫຼືບໍ່. ຕ້ອງການເປີດໂປຣແກຣມຫຼືບໍ່ເນາະ. ກໍເອົາແຕ່ ຢາກໄດ້ຕົວໃດກໍຕິກເອົາ. ແມ່ນ ຕິກເອົາ. ປັບ ເຂົ້າມາ ມັນຈະບອກ ມັນຈະລິ້ງມາໜ້າເວັບວ່າຂອບໃຈທີ່. ສ່ວນໃນໂປຣແກຣມແທ້ມັນຈະເປັນໜ້າຕາແບບນີ້ເນາະ. ໂອ້ ກໍຄືແບບຄ້າຍໆ MSN. ແມ່ນລະ. Windows Live. ວິທີລັອກອິນກໍບໍ່ຍາກ ພຽງແຕ່ພິມອີເມວ ຂອງ Facebook ຂອງ Facebook ທີ່ເຮົາໃຊ້ນັ້ນ ແລ້ວກໍພາສເວີດ. ໃຫ້ມັນຖືກຕ້ອງ. ແມ່ນແລ້ວ. ຕອນນີ້ເຮົາຈະລອງຂອງໂກ້ເນາະ. ແມ່ນເນາະ ລອງເລີຍເນາະ. ກະໄຊອິນເຂົ້າໄປ ກໍຈະຄ້າຍໆກັບ MSN ທຸກຢ່າງ. ຖ້າວ່າໃຜເຄີຍໃຊ້ພວກໂປຣແກຣມ ເປັນພວກ Messenger ພວກແຊັດຈັ່ງຊີ້ ກໍສາມາດ ຄົງຈະລຶ້ງເຄີຍດີ. ແມ່ນ ໜ້າຕາແບບນີ້ບໍ່ມີຫຍັງຫຼາກຫຼາຍ ບໍ່ມີຫຍັງຫຼາຍ. ເອົາໄວ້ສຳລັບຜູ້ທີ່ບໍ່ຢາກເປີດໜ້າເວັບ ບາງເທື່ອເຮົາບໍ່ຢາກເຂົ້າເວັບ ບາງເທື່ອມັນອາດຈະເຮັດໃຫ້ເຄື່ອງຊ້າບໍ ຢາກເປີດແຕ່ໂປຣແກຣມຕົວນີ້ໄວ້ໂປຣແກຣມດຽວ ອີ່ຫຍັງລັກສະນະແນວນີ້. ມາແລ້ວເນາະ ປັບເຂົ້າມາກໍຈະເປັນແບບນີ້ເນາະ. ກໍຈະມີໜ້າຕົວໜຶ່ງຟ້ອງຂຶ້ນມາ ອາດຈະເປັນໜ້າໂຄສະນາບໍ ຫຼືວ່າມັນຈະຖາມໃຫ້ເຮົາ connect ກັບ Facebook. ແມ່ນແລ້ວ. ເຮົາກໍພຽງແຕ່ ຖ້າເຮົາບໍ່ຕ້ອງການໂຄສະນາ ເຮົາກໍ cancel ໄປເລີຍ. ອັນນີ້ມັນຈະບອກວ່າແຊວ່າເຮົາໃຊ້ໂປຣແກຣມນີ້. ດຽວ go online ແລ້ວເນາະ. ດຽວຈະທົດສອບ ທົດສອບກັບໝີເລີຍເນາະ. ດຽວຈະສົ່ງ ຄືໝີນີ້ຈະໃຊ້ເປັນຜ່ານໜ້າເວັບ. ແມ່ນ. ດຽວຈະສົ່ງຂໍ້ຄວາມໄປຫາໂກ້. ດຽວຈະທົດສອບ.